ຊອຍໄມ້ເໝິດມື້ເໝິດເວັນພີ່ນ້ອງ ຈົນຄ່ຳໄດ້ສ່ຳນີ້ເດີພີ່ນ້ອງເດີ. ອັນນີ້ຊິເປັນຄ້າວມັນພີ່ນ້ອງ ເປັນໄມ້ຮັງເດີອັນນີ້ເດີ ໄມ້ເນື້ອແຂງພີ່ນ້ອງເອີຍ ຊອຍຍາກຍາກ. ທີ່ຈິງກະຄ້າວມັນກະຢູ່ໃນ 5 ເມັດ 4 ເມັດ 80 ແຫຼະພີ່ນ້ອງ ແຕ່ວ່າອັນນີ້ມັນຊິເປັນໄມ້ 6 ເມັດ ຂ້ອຍເລື່ອຍເຜື່ອໄວ້ນະພີ່ນ້ອງ ເຜື່ອຕັດຫັ້ນນະພີ່ນ້ອງ. ເອົາລົດໄຖຊອຍນີ້ມັນກະຊິຍາກແດ່ພີ່ນ້ອງ ເພາະວ່າມັນບໍ່ຄືໃຊ້ໄຟຟ້າ ໃຊ້ໄດຊອຍນະພີ່ນ້ອງ. ອັນນີ້ຊິເປັນເອົາລົດໄຖລາກ ອັນນີ້ ໂຕນີ້ຊິເປັນ ອັນນີ້ຊິຍົວມັນພີ່ນ້ອງ ຊິຍົວມັນ ປູ້ນ ຢູ່ທາງນອກກະມີ ໂຕນັ້ນບໍ່ທັນໄດ້ເອົາເຂົ້າມາໂຕະ ເອົາເລື່ອຍອັນນັ້ນ ເລື່ອຍເຄື່ອງເລື່ອຍນະພີ່ນ້ອງ ເຮົາກະຊິເອົາມາແຄບອີກເທື່ອໜຶ່ງ. ໂຕນີ້ຂ້ອຍກະເອົາເລື່ອຍເຄື່ອງຄືກັນພີ່ນ້ອງ ແຕ່ວ່າເຮົາກະຊິເອົາເຂົ້າມາແຄບຂ້າງນະພີ່ນ້ອງ ເອົາເຂົ້າມາແຄບຂ້າງ. ໄມ້ກະແຂງຄັກແຂງແນ່ພີ່ນ້ອງ ໂອ້ຍ ຊອຍໜັກກະພໍໜັກພີ່ນ້ອງເອີຍ. ດຽວອັນຂ້ອຍໄປຫາແນວຢູ່ແນວກິນກ່ອນພີ່ນ້ອງ ມື້ໜ້າຂ້ອຍຈັ່ງຊິມາເລື່ອຍໃໝ່. ຍັງບໍ່ທັນໄດ້ພໍເດ້ພີ່ນ້ອງ ຍັງຫຼາຍເຕີບເດ້ໄມ້ພຸ້ນ ໄປເບິ່ງຢູ່ຫັ້ນກະມີ. ອັນນີ້ຊິເປັນຂໍ້ສອງກັບຄືມັນນະພີ່ນ້ອງ ຂໍ້ສອງກັບຄືມັນ ແລ້ວກະຍັງເຫຼືອຊິຍົວມັນພີ່ນ້ອງ ຊິຍົວມັນນີ້ 10 11 ເມັດພຸ້ນໃດ໋ພີ່ນ້ອງ ຊິຍົວມັນ. ໂອ້ຍ ເປັນໄມ້ຍາວຊ້ຳພີ່ນ້ອງເອີຍ ຈັກຂ້ອຍຊິຫາມາແຕ່ໃສບາດນີ້ ໄມ້ກະບໍ່ຄ່ອຍມີພີ່ນ້ອງ. ຍັງອີກເຈັດໂຕ ຊິຍົວມັນເຈັດໂຕກະຖືວ່າໂອເຄແລ້ວພີ່ນ້ອງ ຖືວ່າຄົບບາດນີ້. ອັນນີ້ຂ້ອຍຍັງຊິໄດ້ມາແຄບອີກເທື່ອໜຶ່ງ ເອົາເລື່ອຍເຄື່ອງແຫຼະແຄບ ເພາະວ່າມັນບໍ່ໄດ້ທ່ຽງເດ້ ຂ້ອຍເລື່ອຍນີ້ ຂ້ອຍຊິໄດ້ມາແຄບອີກເທື່ອໜຶ່ງພີ່ນ້ອງ. ຊິເຮັດເຮືອນໃໝ່ ປວກມັນກິນເຮືອນຂ້ອຍ ເຮືອນນັ້ນຫຼັງນັ້ນກະ ແທ້ຈິງກະເຮັດບໍ່ທັນໄດ້ແລ້ວດອກພີ່ນ້ອງ ແຕ່ວ່າຄົນບໍ່ຢູ່ ປວກມັນກິນ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ແລ້ວກະຊິມາເຮັດໃໝ່ນີ້ ຈັກຊິໄດ້ສ່ຳໃດແຫຼະພີ່ນ້ອງ ຄ່ອຍໆເຮັດໄປເນາະ. ພີ່ນ້ອງ ຂ້ອຍພາເບິ່ງອັນນີ້ ມັນເປັນໝາກບໍ່ພີ່ນ້ອງ ຫຼືວ່າມັນເປັນຈັ່ງໃດ? ເບິ່ງອັນຕົ້ນນ້ອຍໆນີ້ ຄືອັນ ຖ້າມັນເປັນໝາກມັນບໍ່ຫັກຊະບາດນີ້. ຂ້ອຍວ່າອັນ ມັນບໍ່ແມ່ນຫຳມັນບໍ່ຈັກພີ່ນ້ອງ ມັນຄືໃຫຍ່ຢູ່ນີ້. ແລ້ວກະຊິມີຢູ່ນີ້ພີ່ນ້ອງ ຫັ້ນ ຄືໝາກມັນນີ້ແຫຼະພີ່ນ້ອງ. ໂອ້ຍ ມັນຄືໝາກໄວແທ້ໝາກໝີ່ຂ້ອຍ. ແລ້ວກະພຸ້ນໃດ໋ ຢູ່ເທິງພຸ້ນ ຢູ່ໃສກ້ອງຄືບໍ່ເຫັນ ຫັ້ນເດ. ແລ້ວກະຄືອອກຮວງໃໝ່ນີ້ພີ່ນ້ອງ ມັນບໍ່ແມ່ນໝາກມັນຫວານີ້. ໂອ້ຍ ພີ່ນ້ອງ ຄືຊິໄດ້ກິນໝາກໝີ່ເດ້ນີ້ ຂ້ອຍປູກໄວ້ 3 ປີພຸ້ນ ຕົ້ນໄປພຸ້ນ ບັກຫຼາຍໆຕົ້ນໜຶ່ງ ຫາກະເລີ່ມເຫັນຕົ້ນນີ້ແຫຼະ ເລີ່ມເປັນໝາກພີ່ນ້ອງ. ຕົ້ນອື່ນກະບໍ່ທັນໄດ້ເປັນ ພຸ້ນໃຫຍ່ມາແລ້ວ. ຕັ້ງແຕ່ຂ້ອຍປູກ ຂ້ອຍບໍ່ໄດ້ລົງຄລິບໃຫ້ເບິ່ງ ຢູ່ຮົ້ວຢູ່ສວນ ຢູ່ໄຮ່ຢູ່ນາພີ່ນ້ອງ. ອັນນີ້ຊິເປັນອ້ອຍຂ້ອຍພີ່ນ້ອງ ປ່າອ້ອຍ. ໂອ້ຍ ກ້ອງຄືບໍ່ແຈ້ງເດ້. ແລ້ວກະພີ້ ສວນອ້ອຍຂ້ອຍໄປທາງພີ້ ຖ້າມັນແດດແລະມັນຮ້ອນ ຂ້ອຍຊິເຂົ້າໄປປັ່ນອ້ອຍຢູ່ບ້ານເດີພີ່ນ້ອງ. ຊ່ວງນີ້ມັນຍັງໜາວ ບໍ່ທັນໄດ້ເຂົ້າໄປ. ເອົາລະພີ່ນ້ອງ ສຳລັບຄລິບນີ້ກໍຂໍຈົບຄລິບລົງພຽງເທົ່ານີ້. ກໍຂໍຂອບບຸນຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີ. ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບ.